ຢູ່ທີ່ບ້ານຜາແກ້ວບວມເລົາ ເມືອງປາກລາຍ ແຂວງໄຊຍະບູລີ, ບໍລິສັດອະນຸພາບການຄ້າຈຳກັດຜູ້ດຽວ ໄດ້ຈັດພິທີເປີດບໍລິການບ່ອນຈອດລົດບັນທຸກສິນຄ້າ, ຈຸດພັກສິນຄ້າ ແລະ ຄ່ຽນຖ່າຍສິນຄ້າຂາເຂົ້າຂາອອກພາຍໃນ ແລະ ຕ່າງປະເທດ, ເຊິ່ງພິທີໄດ້ຈັດຂຶ້ນໃນວັນທີ 25 ເມສາ 2026 ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳເລັກ ແກ້ວວິໄລພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງໄຊຍະບູລີ, ມີກຳມະການພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປາກລາຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ທ່ານ ຈັນດີ ຈັນທະວົງ ຕາງໜ້າບໍລິສັດ ຂຶ້ນຜ່ານການດຳເນີນກິດຈະການໂດຍຫຍໍ້ຂອງບໍລິສັດອະນຸພາບການຄ້າຈຳກັດຜູ້ດຽວ, ເຊິ່ງເລີ່ມມາແຕ່ວັນທີ 28 ສິງຫາ ປີ 2024. ທາງບໍລິສັດມີຄວາມປະສົງຕ້ອງການພັດທະນາພື້ນຖານໂຄງລ່າງເສດຖະກິດສັງຄົມຂອງເມືອງປາກລາຍ ກໍຄືແຂວງໄຊຍະບູລີ, ໂດຍໄດ້ຮັບອະນຸຍາດລົງທຶນສຳປະທານໃນການບໍລິການບ່ອນຈອດລົດບັນທຸກສິນຄ້າ, ຈຸດພັກສິນຄ້າ ແລະ ຈຸດຄ່ຽນຖ່າຍຕູ້ສິນຄ້າຂາເຂົ້າຂາອອກພາຍໃນ ແລະ ຕ່າງປະເທດ ຢູ່ເຂດດ່ານພູດູ່, ບ້ານຜາແກ້ວບວມເລົາ, ເມືອງປາກລາຍ ແຂວງໄຊຍະບູລີ ໃຫ້ເປັນບ່ອນຄ່ຽນຖ່າຍສິນຄ້າຜ່ານແດນທີ່ທັນສະໄໝ, ຮັບປະກັນຄຸນນະພາບຕາມມາດຕະຖານເຕັກນິກບໍລິການ, ມີເນື້ອທີ່ສຳປະທານທັງໝົດ 2.9 ເຮັກຕາ, ອາຍຸສຳປະທານ 30 ປີ ຈົນເຖິງປີ 2054 ເຊິ່ງໄດ້ແບ່ງອອກເປັນສອງໄລຍະຄື ໄລຍະທີ 1 ແມ່ນໄດ້ກໍ່ສ້າງສະຖານທີ່ບໍລິການຕ່າງໆ ໃຊ້ເວລາ 2 ປີ ນັບແຕ່ປີ 2024 ຫາ 2025, ໄລຍະທີ 2 ໄດ້ດຳເນີນກິດຈະການເລີ່ມແຕ່ປີ 2026 ຈົນໄປເຖິງປີ 2054. ບັນດາກິດຈະການທີ່ດຳເນີນປະກອບມີ ບໍລິການພາຫະນະຂາເຂົ້າ, ບໍລິການຄ່ຽນຖ່າຍສິນຄ້າ, ບໍລິການເກັບຮັກສາຕູ້ສິນຄ້າ, ບໍລິການຜ່ານສາງຂອງບໍລິສັດຂົນສົ່ງຂາອອກ ແລະ ບໍລິການຈອດລົດບັນທຸກສິນຄ້າ. ໃນງານອັນສະຫງ່າລາສີນີ້, ທ່ານ ຄຳປັ້ນ ວົງສະຫວັນ ກຳມະການພັກແຂວງ, ເລຂາພັກເມືອງປາກລາຍ ແຂວງໄຊຍະບູລີ ໄດ້ຂຶ້ນກ່າວເປີດພິທີຢ່າງເປັນທາງການ. ສາມ ສອງ ໜຶ່ງ ເລີ່ມ. ເຈົ້າ ຂໍສຽງຕົບມືອີກເທື່ອໜຶ່ງ ແລະ ເຈົ້າ ຮຽນເຊີນ. ຂໍສຽງຕົບມືດັງໆອີກຄັ້ງໜຶ່ງ. ຂ້າພະເຈົ້າມີຄວາມປີຕິຍິນດີຢ່າງສູງ ທີ່ໄດ້ເປີດຈຸດຄ່ຽນຖ່າຍສິນຄ້າດ່ານພູດູ່ ບ້ານຜາແກ້ວບວມເລົາ ເມືອງປາກລາຍ ແຂວງໄຊຍະບູລີ ຢ່າງເປັນທາງການ, ເນື້ອທີ່ທັງໝົດ 2 ເຮັກຕາ, ອາຍຸສຳປະທານ 30 ປີ, ເລີ່ມແຕ່ວັນທີ 28 ສິງຫາ 2024 ຫາວັນທີ 28 ສິງຫາ 2054 ເຊິ່ງເປີດໃຫ້ບໍລິການພາຫະນະຂາເຂົ້າ, ບໍລິການຄ່ຽນຖ່າຍສິນຄ້າ, ບໍລິການຮັກສາຕູ້ສິນຄ້າ, ບໍລິການຜ່ານສາງຂອງບໍລິສັດຂົນສົ່ງຂາອອກ, ບໍລິການຈອດລົດບັນທຸກສິນຄ້າ, ເຊິ່ງສ້າງຄວາມສະດວກໃຫ້ແກ່ການຂົນສົ່ງສິນຄ້າທັງພາຍໃນ ແລະ ຕ່າງປະເທດ ດ້ວຍລະບົບທັນສະໄໝ. ພ້ອມນັ້ນຍັງຊ່ວຍໃຫ້ການພັດທະນາເສດຖະກິດສິນຄ້າສັງຄົມຂອງຊາດ, ຮັກສາສິ່ງແວດລ້ອມ, ໂດຍສະເພາະແມ່ນສ້າງລາຍໄດ້ໃຫ້ຊຸມຊົນທີ່ບໍລິເວນນັ້ນມີວຽກເຮັດງານທຳທີ່ດີ, ເຊິ່ງບໍລິສັດພວກເຮົາກໍໄດ້ເອົາໃຈໃສ່ເປັນພິເສດໃນການສ້າງເສດຖະກິດໃຫ້ກັບທ້ອງຖິ່ນ, ໄດ້ຈ້າງບຸກຄະລາກອນທ້ອງຖິ່ນເຂົ້າເຮັດວຽກນຳບໍລິສັດ.